ທະຫານ ຕຳຫຼວດ ປກສ ປກສ ອະນິດຈາ ວະຕະ ສັງຂາລາ ສັງຂານທັງຫຼາຍບໍ່ທ່ຽງໜໍ ອຸປາທະວາຍະທຳມິໂນ ມີຄວາມເກີດຂຶ້ນແລ້ວ ມີຄວາມເສື່ອມໄປເປັນທຳມະດາ ອຸປະສິດຕະວາ ນິລຸດສັນຕິ ຄວາມເຂົ້າໄປລະງັບສະຫງົບສັງຂານນັ້ນເປັນສຸກຢ່າງຍິ່ງ ດັ່ງນີ້. ສັດທັງປວງ ທັງທີ່ເປັນຄົນໜຸ່ມ ຄົນແກ່ ທັງທີ່ເປັນຄົນພານ ແລະ ບັນດິດ ທັງທີ່ຮັ່ງມີ ແລະ ຍາກຈົນ ລ້ວນແຕ່ມີຄວາມຕາຍເປັນໄປໃນເບື້ອງໜ້າສັນໃດ, ປຽບເໝືອນພາຊະນະດິບອັນເຂົາປັ້ນແລ້ວ ທັງຍັງປຽກ ແລະ ສຸກ ລ້ວນແລ້ວແຕ່ມີການແຕກສະຫຼາຍໄປໃນທີ່ສຸດ, ປຽບເໝືອນຊີວິດເຮົາສັນໃດກໍສັນນັ້ນ. ນ້ຳຕາທີ່ພວກທ່ານຫຼັ່ງໄຫຼອອກ ເພາະປະສົບກັບສິ່ງທີ່ບໍ່ພໍໃຈ, ເພາະພັດພາກຈາກສິ່ງທີ່ພໍໃຈ ນັ້ນແລ ຫຼາຍກວ່າສ່ວນນ້ຳໃນມະຫາສະໝຸດທັງສີ່ ບໍ່ຫຼາຍກວ່າເລີຍ. ເພາະປະສົບກັບມໍລະນະກຳຂອງມານດາ, ເພາະປະສົບກັບມໍລະນະກຳຂອງບິດາ ຫຼາຍກວ່າສ່ວນນ້ຳໃນມະຫາສະໝຸດທັງສີ່ ບໍ່ຫຼາຍກວ່າເລີຍ. ສິ່ງທີ່ມີຄວາມແກ່ເປັນທຳມະດາ ຍ່ອມແກ່ສຳລັບທຸກໆຄົນຜູ້ບໍ່ໄດ້ສະດັບ. ເມື່ອສິ່ງທີ່ມີຄວາມແກ່ເປັນທຳມະດາແກ່ແລ້ວ, ເຂົາກໍບໍ່ພິຈາລະນາໂດຍປະຈັກວ່າ ສິ່ງທີ່ມີຄວາມແກ່ເປັນທຳມະດາ ຈະແກ່ສຳລັບເຮົາຜູ້ດຽວເທົ່ານັ້ນ. ໂດຍທີ່ແທ້ແລ້ວ, ສິ່ງທີ່ມີຄວາມແກ່ເປັນທຳມະດາ ຍ່ອມແກ່ສຳລັບສັດທັງຫຼາຍທັງປວງ, ທັງທີ່ມີການມາ, ການໄປ, ການຈຸຕິ, ການອຸບັດ. ເມື່ອສິ່ງທີ່ມີຄວາມແກ່ເປັນທຳມະດາ, ເຮົາຈະມົວມາເສົ້າໂສກກະວົນກະວາຍ, ທຸກຮ້ອງໄຫ້, ລ່ຳໄລລຳພັນເຖິງຄວາມຫຼົງໄຫຼ, ແມ້ອາຫານກໍບໍ່ຍ່ອຍ, ກາຍກໍເສົ້າໝອງ, ການງານກໍຢຸດສະຫງັບ, ພວກອະມິດກໍດີໃຈ, ມິດສະຫາຍກໍເສົ້າໃຈ, ດັ່ງນີ້. ສິ່ງທີ່ມີຄວາມແກ່ເປັນທຳມະດາ, ເຮົາກ່າວວ່າ ປຸຖຸຊົນຜູ້ບໍ່ໄດ້ສະດັບ ຍ່ອມຖືກລູກສອນອັນມີພິດສຽບແທງແລ້ວ, ດັ່ງນີ້. ຈະເລີນພອນ.